ຊັບພະຍາກອນທຳມະຊາດ, ສີແດງໝາຍເຖິງເລືອດເນື້ອຂອງນັກຮົບປະຕິວັດ, ວົງເດືອນຂາວໝາຍເຖິງການດຳລົງຊີວິດທີ່ປອດໃສຂາວສະອາດຂອງປະຊາຊົນລາວບັນດາເຜົ່າ. ແລະ ຕໍ່ມາກໍແມ່ນກ້ອນກຳລັງທຸງກິລາ, ເປັນກ້ອນກຳລັງໜຶ່ງທີ່ສະແດງເຖິງຄວາມມີນ້ຳໃຈໃນການປະຕິບັດວຽກງານທີ່ໄດ້ມອບໝາຍໃຫ້ຈົນສຳເລັດ. ກ້ອນກຳລັງນາງສາວຖືປ້າຍ ພິທີປິດງານແຂ່ງຂັນກິລານັກຮຽນ ມສ ສັນຕິພາບ ຄັ້ງທີ 2. ຕໍ່ມາແມ່ນກ້ອນກຳລັງຂອງຄຳຂວັນໂຮງຮຽນມັດທະຍົມສົມບູນສັນຕິພາບ ເຊິ່ງມີເນື້ອໃນວ່າ ເກັ່ງຮຽນ, ພຽນຮັກສາ, ສະອາດຕາ, ກິລາດີ, ມີວິໄນ, ສິລະປະໄດ້, ໃບໄມ້ສີຂຽວ, ບໍ່ຫຍຸ້ງກ່ຽວກັບສິ່ງເສບຕິດ. ແລະ ຕໍ່ມາກໍແມ່ນກ້ອນກຳລັງຂອງຊາວ ຂໍອະໄພ ຂອງເຍົາວະຊົນ. ເຍົາວະຊົນແມ່ນກ້ອນກຳລັງໜຶ່ງ ເຊິ່ງເປັນມະຫາຊົນຜູ້ກ້າວໜ້າ, ເຊິ່ງເປັນໜໍ່ແໜງຂອງປະເທດຊາດ, ເປັນຜູ້ທີ່ຈະມາສືບທອດພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງໃນອະນາຄົດ. ເຊິ່ງ